ຢ່າເອົາສົບໄປຝັງ ເຂົາເຈົ້າກໍບໍ່ໄປຝັງເມືອງຄູນຄຳນີ້ນະ ກະດະກະເດາະ. ຊ່ວຍດຽວເດີ ບ້ອງ ຊ່ວຍດຽວເດີ ບ້ານຄູນມະນີນີ້ລະ ໂຕການໃຫຍ່ຫັ້ນ. ຄຣິສຕຽນຕາຍບໍ່ມີ ຄຣິສຕຽນບໍ່ມີບ່ອນຝັງ. ເມືອງຄູນຄຳ ເມືອງຄູນຄຳ ເມືອງຄູນຄຳ. ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບອຸ່ນແກ້ວຄົນກັບຂ່າວ. ອີພີນີ້ກະຊິເອົາເລື່ອງຕາຍບໍ່ມີບ່ອນຝັງ ແລະ ທຸກຄົນມີສິດທີ່ຈະຕາຍ, ແຕ່ເວລາຕາຍແລ້ວກໍຄວນໄດ້ຮັບການເຄົາລົບ. ກະຊິເອົາຈຸດນີ້ມາເວົ້າ. ມັນມີສອງເຫດການທີ່ເກີດຂຶ້ນບັນດາທ່ານ. ຫວ່າງ 5-6 ມື້ຫຼັງນີ້ ກໍມີຂ່າວເລື່ອງກໍລະນີວ່າຊາວຄຣິສຕຽນຢູ່ແຂວງຄຳມ່ວນເສຍຊີວິດແລ້ວ. ແຕ່ວ່າອຳນາດການປົກຄອງທ້ອງຖິ່ນນີ້ບໍ່ອະນຸຍາດໃຫ້ຝັງຢູ່ພາຍໃນບ້ານ. ອັນນີ້ມັນກໍເກີດສິ່ງທີ່ເນືອງນັນຂຶ້ນມາ, ເກີດບັນຫາຂຶ້ນມາ. ຖ້າຈະເວົ້າແລ້ວ ເລື່ອງບັນຫາຊາວຄຣິສຕຽນນີ້ ມັນບໍ່ສະເພາະແຕ່ເກີດຂຶ້ນຢູ່ແຕ່ແຂວງຄຳມ່ວນ, ມັນເກີດຂຶ້ນຢູ່ຫຼາຍໆແຂວງ. ກໍລະນີທີ່ວ່າອຳນາດການປົກຄອງທ້ອງຖິ່ນນີ້ຈະໄປຂົ່ມເຫງເຂົາເຈົ້າ, ຈະໄປຈັບກຸມເຂົາເຈົ້າ, ຈະໄປມ້າງເຮືອນມ້າງຊານເຂົາເຈົ້າ ດ້ວຍຂໍ້ຫາພຽງແຕ່ວ່າເຂົາເຈົ້າເຮັດ ສັກກາລະ ທຳພິທີອີ່ຫຍັງຕ່າງໆ ພາຍໃນເຮືອນເຂົາເຈົ້າຊື່ໆຫັ້ນນະ, ກໍໄປມ້າງເຮືອນມ້າງຊານເຂົາເຈົ້າ. ແລ້ວກໍລ່າສຸດນີ້ກໍແມ່ນວ່າ ເກີດຂຶ້ນຢູ່ແຂວງຄຳມ່ວນ ທີ່ມີຊາວຄຣິສຕຽນທ່ານໜຶ່ງເສຍຊີວິດແລ້ວ, ອຳນາດການປົກຄອງທ້ອງຖິ່ນບໍ່ອະນຸຍາດໃຫ້ຝັງຢູ່ພາຍໃນບ້ານ, ກໍສູ້ຢັນກັນມາຕັ້ງ 5-6 ມື້. ສຸດທ້າຍກໍຈັ່ງຄ່ອຍວ່າອະນຸຍາດໃຫ້ເຂົາເຈົ້າເຮັດພິທີຝັງສົບຢູ່ພາຍໃນບ້ານ. ເບິ່ງແລ້ວກໍເປັນສິ່ງທີ່ໜ້າຫົດຫູ່ບັນດາທ່ານ. ເພາະວ່າບັ້ນປາຍຂອງຊີວິດນີ້ນະ ຜູ້ຕາຍນະຄວນຈະໄດ້ຮັບການເຄົາລົບ ບໍ່ວ່າຜູ້ໃດກໍແລ້ວແຕ່. ແມ້ກະທັ່ງວ່າ ເວົ້າງ່າຍໆ ທະຫານເຂົາສູ້ລົບກັນຢູ່ສະໜາມລົບ, ເວລາທີ່ວ່າທະຫານອີກຝ່າຍໜຶ່ງເສຍຊີວິດ, ເຂົາກະຝັງສົບ, ເຂົາກະມ້ຽນຄາບ ຕາມຫຼັກຄວາມເຊື່ອ. ອັນນີ້ຄືບັ້ນປາຍຂອງຊີວິດຂອງຄົນ, ມື້ສຸດທ້າຍຂອງຊີວິດຂອງຄົນ, ຄາບສົບຂອງຄົນກໍຄວນໄດ້ຮັບຄວາມເຄົາລົບ. ບໍ່ວ່າໃຜລະ, ຖ້າວ່າເກີດວ່າເປັນຍາດພີ່ນ້ອງເຮົານະ, ຄັນສົມມຸດວ່າເສຍຊີວິດແລ້ວ ເຂົາເຈົ້າບໍ່ໃຫ້ມາຈູດຢູ່ຜີປ່າຊ້າ, ເຂົາເຈົ້າບໍ່ໃຫ້ມາຝັງຢູ່ດິນບ້ານນີ້ ບໍ່ຮູ້ວ່າຊິໄປຝັງຢູ່ໃສ, ແລ້ວມັນກໍເກີດຄວາມຮູ້ສຶກຫົດຫູ່, ບໍ່ວ່າສາສະໜາໃດກໍແລ້ວແຕ່ ອັນນີ້ນະ. ແຕ່ກໍຍັງດີທີ່ມີການສູ້ຢັນກັນມາ 5-6 ມື້, ສຸດທ້າຍອຳນາດການປົກຄອງທ້ອງຖິ່ນກໍອະນຸຍາດໃຫ້ຝັງຢູ່ພາຍໃນບ້ານ. ກໍສັງເກດຮູບເບິ່ງບັນດາທ່ານ. ບັດນີ້ອີກເຫດການໜຶ່ງ, ບັດນີ້ນະ ອີກເຫດການໜຶ່ງເກີດຂຶ້ນຢູ່ອາເມລິກາ, ກໍແມ່ນຄົນລາວເສຍຊີວິດ, ກໍໄທບ້ານຫ້ອມລະເສຍຊີວິດ. ກໍບໍ່ຂໍເອີ່ຍຊື່ເພິ່ນຊະ, ກໍໄດ້ໄປສົ່ງສະການເພິ່ນ, ກໍຮູ້ຈັກກັບເພິ່ນຊັ້ນເທົ່າໄປ ຜູ້ທີ່ເສຍຊີວິດ. ແຕ່ສິ່ງທີ່ຈະນຳສະເໜີກໍຄືວ່າ ຢູ່ອາເມລິການີ້ມັນມີຄວາມ ຊິວ່າຈັ່ງໃດ ມັນມີຄວາມເຊື່ອຖືຫຼາກຫຼາຍເຊື້ອຊາດ, ຫຼາກຫຼາຍຄວາມເຊື່ອ, ຫຼາກຫຼາຍສາສະໜາ. ຕ້ອງຂໍອອກໂຕໄວ້ກ່ອນວ່າ ຢູ່ອາເມລິກາກໍບໍ່ແມ່ນປະເທດທີ່ດີເລີດ, ມັນກໍມີຂໍ້ຂັດແຍ່ງບໍ່ແມ່ນງ່າຍ. ມີເວລາຊິມາເວົ້າເລື່ອງປະເດັນຢູ່ອາເມລິກາເລິກໆ ເລື່ອງຂໍ້ຂັດແຍ່ງອີ່ຫຍັງຕ່າງໆ. ປັດຈຸບັນນີ້ກໍມີບັນຫາເລື່ອງການສົ່ງຄົນກັບປະເທດ ແມ່ນບໍ່? ຜູ້ທີ່ເຂົ້າມາອາເມລິກາກໍຖືກສົ່ງກັບປະເທດ ເປັນຈຳນວນຫຼາຍແສນຄົນ, ແຕ່ວ່າຊິບໍ່ຂໍລົງລາຍລະອຽດ, ຊິມາເວົ້າເລື່ອງວ່າກໍລະນີທີ່ວ່າຂ້ອຍໄປສົ່ງສະການຄົນລາວຢູ່ funeral home ພາສາອັງກິດເຂົາວ່າ, ເວົ້າງ່າຍໆ ແປເປັນລາວກໍແມ່ນວ່າ ສະຖານທີ່ສົ່ງສະການ ຫຼືວ່າເວົ້າງ່າຍໆ ກໍເປັນປ່າຊ້າຫັ້ນລະ, ເວົ້າພາສາບ້ານເຮົາແບບພື້ນບ້ານ ພື້ນບ້ານນະ. ແຕ່ສິ່ງທີ່ເຫັນກໍຄືວ່າ ປ່າຊ້າຢູ່ອາເມລິການີ້ ເຂົາເຈົ້າບໍ່ໄດ້ແບ່ງແຍກຈັກດີ້ວ່າ ເຈົ້າເປັນສາສະໜາພຸດ, ເຈົ້າເປັນສາສະໜາຄຣິສ, ເຈົ້າເປັນສາສະໜາອິດສະລາມ. ບໍ່. ຄືຂໍພຽງແຕ່ວ່າເຈົ້າມາລົງທະບຽນ ເສຍຄ່າທຳນຽມແລ້ວ ເຂົາເຈົ້າກໍ ເຈົ້າຊິຝັງເຈົ້າກໍຝັງ, ເຈົ້າຊິເຜົາເຈົ້າກໍເຜົາ, ເຜົາແລ້ວເອົາກະດູກໄປຝັງກໍໄດ້ ຫຼືວ່າຊິຝັງແບບບໍ່ເຜົາກໍໄດ້, ສຸດແຕ່ວ່າຍາດຕິພີ່ນ້ອງຕ້ອງການ, ສຸດແຕ່ວ່າມີຄວາມສາມາດເຮັດ, ຍາດພີ່ນ້ອງຂອງຜູ້ເສຍຊີວິດສະດວກເຮັດແນວໃດກໍເຮັດ, ມັນກໍເປັນແບບນັ້ນ. ແຕ່ສິ່ງສຳຄັນ ເຂົາເຈົ້າກໍບໍ່ໄດ້ໄປແບ່ງແຍກວ່າ ເຈົ້າຖືສາສະໜາຄຣິສ ຂ້ອຍຈັ່ງຄ່ອຍເຮັດໃຫ້, ຂ້ອຍຈັ່ງອະນຸຍາດໃຫ້ມາເຮັດພິທີສົບຢູ່ funeral home ນີ້, ເຈົ້າຖືສາສະໜາພຸດ ຂ້ອຍບໍ່ອະນຸຍາດໃຫ້ມາເຮັດຢູ່ນີ້, ໃຫ້ໄປເຮັດຢູ່ວັດພຸດພຸ້ນ. ເຂົາເຈົ້າກໍບໍ່ໄດ້ວ່າຈັ່ງຊັ້ນ, ຄືມັນເປັນກົດໝາຍ ເຂົາເຈົ້າລະບຸເອົາໄວ້ເລີຍ. ກໍແມ່ນວ່າຕ້ອງມາເຮັດພິທີຊາປະນະກິດສົບຢູ່ funeral home ນີ້ ຢູ່ປ່າຊ້ານີ້, ມັນກໍມີເຈົ້າໜ້າທີ່ບໍລິຫານຝ່າຍຈັດງານສົບອີ່ຫຍັງຕ່າງໆນີ້ ເຂົາເຈົ້າກໍມີ, ກໍຄ້າຍໆຄືບ້ານເຮົາກໍມີສາລະວັດປະຈຳບ້ານ, ຊິໄປເຜົາຢູ່ປ່າຊ້າໃດ ມັນກໍມີສາລະວັດ, ມັນກໍມີທາງແນວໂຮມບ້ານ ເຂົາເຈົ້າກໍຈັດການ, ມັນກໍເປັນລະບົບແບບດຽວກັນຈັ່ງຊັ້ນລະ. ມາເບິ່ງແລ້ວຄ້າຍໆຄືກັນ. ແຕ່ສິ່ງທີ່ຢາກນຳສະເໜີກໍຄືວ່າ ເຂົາເຈົ້າບໍ່ໄດ້ແບ່ງແຍກວ່າເຈົ້າຕ້ອງຖືສາສະໜານັ້ນ ເຈົ້າຕ້ອງຖືສາສະໜານີ້ ຂ້ອຍຈັ່ງຄ່ອຍຊິຈັດງານຊາປະນະກິດສົບ ບໍ່. ເວລາເຈົ້າເປັນຄຣິສເສຍຊີວິດ ເຂົາເຈົ້າກໍອະນຸຍາດໃຫ້ເຈົ້າເຮັດຕາມຫຼັກສາສະໜາຄຣິສ. ເວລາເຈົ້າເປັນມຸສລິມ ເຂົາເຈົ້າກໍອະນຸຍາດໃຫ້ເຮັດ. ເວລາເຈົ້າເປັນພຸດ ເຂົາເຈົ້າກໍອະນຸຍາດໃຫ້ເຮັດຕາມພິທີທາງພຸດ. ມັນກໍເປັນແບບນັ້ນ ກໍບໍ່ໄດ້ແບ່ງແຍກກັນ. ກໍແນ່ນອນລະ ກໍບໍ່ໄດ້ວ່າປະເທດອາເມລິການີ້ມັນເປັນປະເທດທີ່ດີເລີດ, ມັນກໍມີຫຼຽນສອງໜ້າ, ມັນກໍມີຫຼຽນສອງດ້ານນະ. ແຕ່ສິ່ງທີ່ສຳຄັນກໍຄືວ່າ ຜູ້ເສຍຊີວິດຈະຕ້ອງໄດ້ຮັບການເຄົາລົບໃນສັກສີຄວາມເປັນຄົນ. ມັນເປັນແນວນັ້ນ ເລື່ອງຂອງເລື່ອງນະ. ທ່ານກໍສັງເກດເບິ່ງຮູບວ່າ ເບິ່ງວິດີໂອຕອນທ້າຍໃຫ້ເບິ່ງວ່າເຂົາເຈົ້າເຮັດກັນຈັ່ງໃດ. ແລ້ວບໍລິເວນຝັງສົບນີ້ ມັນກໍມີຫຼາກຫຼາຍເຊື້ອຊາດ, ມັນກໍມີຫຼາກຫຼາຍສາສະໜາ ກໍມາຝັງຢູ່ບ່ອນດຽວກັນນັ້ນ. ເຖິງຈະເອົາກະດູກມາຝັງ ຫຼືວ່າເຖິງຈະຝັງເບິດໂຕຫັ້ນເລີຍ ມັນກໍເຕັມກັນເດ້. ເຂົາເຈົ້າກໍບໍ່ໄດ້ແບ່ງແຍກກັນນະ. ກໍຊິປະມານນີ້ບັນດາທ່ານ. ກໍຕ້ອງຂໍຂອບໃຈບັນດາທ່ານທີ່ເຂົ້າມາຮັບເບິ່ງຮັບຊົມ ແລະ ກົດ Subscribe ກົດໄລ ກົດແຊ. ສຳລັບ EP ນີ້ລາໄປກ່ອນ, ພົບກັນໃໝ່ EP ໜ້າ. ສະບາຍດີ. ສະບາຍດີ. ອັນນີ້ກໍເປັນປ່າຊ້າຢູ່ເມືອງ Fairfax ຢູ່ໃກ້ໆບ້ານຂ້ອຍນີ້ລະ. ແຕ່ວ່າຈຸດໜຶ່ງກໍຄືວ່າ ໃຜຈະຖືສາສະໜາຫຍັງກໍຊ່າງ ເວລາເຜົາແລ້ວ ເຈົ້າຊິເຜົາບໍ ຫຼືເຈົ້າຊິຝັງ ກະມາລົງທະບຽນ ເສຍຄ່າທຳນຽມ ເຂົາເຈົ້າກໍເຮັດໃຫ້ໂລດ ບໍ່ວ່າຈະເປັນສາສະໜາໃດກໍແລ້ວແຕ່. ອັນນີ້ເນາະ ສີຂາວໆນີ້ມັນເປັນສະໂນຊື່ໆເດີ ທຳມະດາມັນກໍເປັນຫຍ້າລະ. ກໍຢູ່ບ້ານເຮົາກໍຄ້າຍໆຄືປ່າສັກສິດຢູ່ແຖວທົ່ງໂປ່ງຫັ້ນນະ.